ມື້ນີ້ກໍຊິບໍ່ມີຫຍັງຫຼາຍເນາະ ກໍຊິມາສອນເລື່ອງການຕັ້ງເພຈ. ກໍເຂົ້າໄປທີ່ເຟສບຸກເຮົາເລີຍ. ນີ້ເຂົ້າມານີ້ ແລ້ວກໍເຂົ້າໄປທີ່ຕັ້ງຄ່າເນາະ. ດຽວເຂົ້າໄປທີ່ຕັ້ງຄ່ານີ້ ນີ້ເຂົ້າໄປທີ່ເພຈເນາະ ບ່ອນໃດແມ່ນເພຈ ເພຈສຳລັບຄົນທີ່ບໍ່ເຄີຍຕັ້ງຈັກເທື່ອເນາະ. ນີ້ເຫັນບໍ່ ເພຈ ມັນກໍເຂົ້າຄລິກເພຈຫັ້ນເລີຍເນາະ ແລ້ວກໍສະຕາດ ແລ້ວກໍເຮົາກໍພິມຊື່ທີ່ເຮົາກຽມໄວ້ແລ້ວຫັ້ນນະ ວ່າເຮົາຊິໃສ່ຊື່ອີ່ຫຍັງເນາະ. ຄືແມ່ມກໍກຽມມາແລ້ວວ່າຕ້ອງໃສ່ຊື່ໂຕນີ້ເນາະ ກໍຄື Beauty and Healthy ສຸຂະພາບ ແລະ ຄວາມງາມເນາະ. ຄືແມ່ມ ຊື່ໂຕນີ້ແມ່ມເລືອກເອົາມາແລ້ວ. ໂອເຄ ພາຍຫຼັງທີ່ແລ້ວເຮົາກໍກົດ next ເລີຍ ກົດ next. ອັນນີ້ຄືໝວດໝູ່ທີ່ວ່າເຮົາຈະຕ້ອງເລືອກແບຣນ ວ່າແມ່ນແບຣນໃດທີ່ວ່າເຮົາເລືອກເນາະ ເປັນແບຣນໃດທີ່ວ່າເຮົາເລືອກ ເຮົາກໍເລືອກເອົາ. ຄືແມ່ມນີ້ເລືອກເອົາ Healthy and Beauty ນີ້ເນາະ. ໂອເຄ ແລ້ວເຮົາກໍກົດ next ຄ່ະ ບັດນີ້ ແລ້ວມັນເວົ້າວ່າ add your website ອັນນີ້ຄືສຸດແລ້ວແຕ່ຜູ້ຕັ້ງເອງເນາະ ວ່າເຮົາຈະຕັ້ງເວັບໄຊຂອງເຮົາແນວໃດເນາະ. ຄືແມ່ມກະຕັ້ງຕາມນີ້ແຫຼະເນາະ ຕັ້ງຕາມທີ່ຂ້ອຍໄດ້ເຊັດໄວ້. ໂອເຄ www.beautyhealthy.เนาะ@gmail.com ຄືອັນນີ້ຄືຂ້ອຍຕັ້ງເຊັດໄວ້ແລ້ວຫັ້ນນະເນາະ. ໂອເຄ ກະລໍຖ້າແປັບໜຶ່ງ gmail.com. ພາຍຫຼັງທີ່ວ່າຕັ້ງແລ້ວ ເຮົາກະກົດ next ຖັດໄປເລີຍ. ໂອເຄ ເຮົາມາໜ້ານີ້ ເນີ້ຍ ເຮົາກະໄດ້ແລ້ວ ເຮົາກະເລືອກຮູບໃສ່ໜ້າໂປຣໄຟລ໌ເຮົາໄດ້ເລີຍ ໃສ່ໜ້າປົກຂອງເຮົາໄດ້ເລີຍ. ຄືແມ່ມກໍຈະເລືອກຮູບທີ່ເປັນສິນຄ້າຂອງແມ່ມເນາະ. ໂອເຄ ນີ້ ເລື່ອງໂຄເວີໂປຣໄຟລ໌ນີ້ເຮົາຕ້ອງໄດ້ໄປເຮັດໃໝ່ເນາະ ເພື່ອວ່າຈະໃຫ້ມັນແມັດກັນ. ເນີ້ຍ ເຮົາກໍໄດ້ເພຈມາໄດ້ແບບງ່າຍໆເນາະ. ສຳລັບຜູ້ໃດທີ່ວ່າຢາກຕັ້ງໂຄສະນາໂປຣໂມດສິນຄ້າຂອງຕົວເອງ ກໍຄືງ່າຍໆແບບນີ້ເລີຍ ຕັ້ງເພຈ. ຄັນຜູ້ໃດມັກກໍກົດໄລ້ ຄັນຄິດວ່າມີປະໂຫຍດ ກົດ Subscribe ໃຫ້ແດ່ເດີ.